ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິພາມາເຮັດເມນູຍຳໄກ່ສະໄຕຫວຽດນາມທຸກຄົນເດີ. ເພາະວ່າແມ່ປຸ້ຍນະເຫັນຜັກແພ້ວຢູ່ຫຼັງບ້ານເນາະ, ແມ່ປຸ້ຍມາປູກໃໝ່ ມັນກຳລັງຂຶ້ນຍອດງາມໆເລີຍ, ກໍເລີຍຄິດຢາກກິນເມນູນີ້ເນາະ. ກ່ອນອື່ນໝົດແມ່ປຸ້ຍຊິມາຕົ້ມໄກ່ເດີ. ນ້ຳຕົ້ມໄກ່ກໍປຸງທຳມະດາທຸກຄົນ, ປຸງໃສ່ເກືອ ແປ້ງນົວ ແລ້ວກໍນ້ຳປາລົງໄປໜ້ອຍໜຶ່ງເນາະ. ແມ່ປຸ້ຍຈະໃສ່ໝາກຂາມລົງໄປນຳເດີທຸກຄົນ, ໝັກໃຫ້ນ້ຳມັນສົ້ມໆໜ້ອຍໜຶ່ງເນາະ. ມີຫົວສີໄຄ ມີຂ່າ ແລ້ວກໍຫົວຜັກບົ່ວແດງເນາະ. ຫຼັງຈາກນ້ຳຟົດແລ້ວເນາະ, ແມ່ປຸ້ຍກໍຊິເອົາໄກ່ທີ່ແມ່ປຸ້ຍອັນກຽມໄວ້ໃຫ້ລົງໄປຕົ້ມເນາະທຸກຄົນ. ຈະຕົ້ມໄປຈົນເຮົາຮູ້ສຶກວ່າໄກ່ມັນແບບມັນເປື່ອຍໄດ້ທີ່ແລ້ວເນາະ. ໃຜມັກເປື່ອຍຫຼືມັກສ່ຳໃດກະຕົ້ມສ່ຳນັ້ນເນາະ. ສ່ວນແມ່ປຸ້ຍກໍມັກເປື່ອຍໆໜ້ອຍໜຶ່ງເນາະ, ກໍເລີຍແບບຕົ້ມໃຫ້ມັນປະມານນີ້ແຫຼະເນາະ. ຫຼັງຈາກແລ້ວແລ້ວ ແມ່ປຸ້ຍກໍມາຈີກເນາະ, ຈີກເອົາແຕ່ຊີ້ນ, ມັນຈະເປັນຈີກເປັນຕອນໃຫຍ່ໆແບບນີ້ເລີຍເດີທຸກຄົນ. ສ່ວນຕັບໄຕອີ່ຫຍັງແມ່ປຸ້ຍຈະຊອຍເນາະ. ວິທີປຸງກໍໃສ່ແປ້ງນົວລົງໄປໜ້ອຍໜຶ່ງ, ແຕ່ແມ່ປຸ້ຍຈະໃສ່ພິກໄທຫຼາຍໆເດີ, ແລ້ວກໍໃສ່ນ້ຳປາລົງໄປໜ້ອຍໜຶ່ງເນາະ. ຈະໃສ່ໝາກນາວລົງໄປ, ໝາກນາວແມ່ປຸ້ຍໃສ່ສອງປຽງເລີຍ, ຈະເຮັດແບບລົດຊາດສົ້ມໆ ຈືດໆໜ້ອຍໜຶ່ງມື້ນີ້ເນາະ. ໃສ່ຫົວບົ່ວແດງທີ່ເຮົາຊອຍລົງໄປກັບໝາກພິກເນາະ. ຫຼັງຈາກນັ້ນເຮົາຈະຄົນໄປຄົນມາເນາະ ໃຫ້ມັນທົ່ວທຸກຄົນ. ຫຼັງຈາກຄົນໄປຄົນມາທົ່ວແລ້ວເນາະ, ເຮົາກໍຈະເອົາຜັກທີ່ເຮົາກຽມໄວ້ລົງໄປເນາະ. ກ່ອນຈະເອົາຜັກລົງໄປ ແມ່ປຸ້ຍຈະຕື່ມໝາກພິກໄທກ່ອນເດີທຸກຄົນ. ຮູ້ສຶກວ່າມັນຍັງໜ້ອຍແຮງ, ແມ່ປຸ້ຍຢາກໃສ່ພິກໄທຫຼາຍໆຫັ້ນນະ, ໄດ້ກິ່ນພິກໄທຫອມໆ. ແລ້ວແມ່ປຸ້ຍຈະເອົາຜັກທີ່ກຽມໄວ້ໃຫ້ລົງໄປເນາະ, ມີຜັກແພ້ວ ຜັກບົ່ວ ແລ້ວກໍຜັກຫອມປ້ອມທຸກຄົນເນາະ. ຈະເປັນປະມານນີ້ເລີຍເນາະ. ນີ້ທຸກຄົນວ່າໜ້າຕາເປັນຕາແຊບບໍ່ເນາະ? ຈະເປັນປະມານນີ້ເດີ, ຍຳໄກ່ສະໄຕຫວຽດນາມຂອງແມ່ປຸ້ຍເນາະ. ແມ່ປຸ້ຍຈະມາຈັດໂຕະເນາະ, ກຽມກິນເຂົ້າ, ອັນຈະມີຍຳໄກ່ເນາະ, ແລ້ວກໍມີຂົ້ວຜັກກາດກວາງຕຸ້ງ, ແລ້ວກໍມີນ້ຳຕົ້ມທີ່ແມ່ປຸ້ຍຕົ້ມແລ້ວ, ແມ່ປຸ້ຍກໍມາປຸງເຮັດນ້ຳຊຸບເນາະ, ແລ້ວກໍມີໝາກແຕງເດີທຸກຄົນ.